ຂົນໜາວລຸກທ່ານຜູ້ຊົມ, ນີ້ຄືຄວາມໜ້າເກງຂາມ, ເບິ່ງມີຄວາມຂລັງ ແຕ່ມີມົນສະເໜ່ ແລະ ມີເອກະລັກສະເພາະ. ສະບາຍດີທ່ານຜູ້ຊົມ, ວິດີໂອນີ້ປ້າດາວດິນຈະພາທຸກຄົນມາເບິ່ງ ແລະ ມາຮູ້ຈັກເຮືອນບູຮານແບບດັ້ງເດີມຂອງພີ່ນ້ອງຊົນເຜົ່າດຣຽງ ຫຼືວ່າຕຣຽງ. ຖ້າປ້າດາວດິນອອກສຽງຜິດກໍຕ້ອງຂໍອະໄພນຳ. ຊົນເຜົ່າດຣຽງຈະມັກພົບເຫັນຢູ່ທາງພາກໃຕ້ຂອງປະເທດລາວ ເຊັ່ນ ແຂວງສາລະວັນ, ເຊກອງ ແລະ ແຂວງອັດຕະປື. ເປັນຊົນເຜົ່າທີ່ມີພາສາ, ວັດທະນະທຳ ແລະ ຮີດຄອງປະເພນີເປັນຂອງຕົວເອງ. ໃນວິດີໂອນີ້ຄືບ້ານດາກມວນ, ເມືອງດາກຈຶງ, ແຂວງເຊກອງ. ສະບາຍດີ. ສະບາຍດີ. ຂໍເບິ່ງເຮືອນໜ່ອຍເດີ. ໂດຍ. ອັນນີ້ເປັນເຮືອນຢູ່ເລີຍແມ່ນບໍ່? ໂດຍ. ໂອ້ ແມ່ນອີ່ຫຍັງອັນເອົາມຸງນີ້? ບໍ່ຮູ້ເຈ້. ບໍ່ຮູ້ຫວາ? ຫຍ້າຄາຫວາ? ເອົ້າ ແຖວນີ້ໄປເອົາຫຍ້າຄາຢູ່ແຖວໃດແຖວນີ້? ໂອ້ ກໍຮັກສາຢູ່ສວນ. ໂອ້ ເຮືອນຫຼັງໜຶ່ງນີ້ຄືຊິໃຊ້ບັກຫຼາຍໆເນາະ. ແມ່ນ. ໝົດນີ້ເຮົາຊື້ນີ້ປະມານ 10 ປາຍກວ່າລ້ານນີ້ແຫຼະ. ປ້າ ດຽວນີ້ກໍບໍ່ໄດ້ລະ 10 ປາຍລ້ານ ປະມານ 20 ປາຍ. ໂອ້ ຄືຕອນນີ້ເຮົາ ມື້ກ່ອນເຮົາອາດຈະໄປຫາກ່ຽວເອົາເອງເນາະ ແຕ່ວ່າຕອນນີ້ຫັ້ນ ແມ່ນ ໄປຫາກ່ຽວເອງມັນກໍບໍ່ຄ່ອຍມີຫຼາຍແລ້ວ ຕ້ອງໄດ້ຊື້ເອົາແມ່ນບໍ່? ຕ້ອງໄດ້ຈ້າງຄົນໄປກ່ຽວອີ່ຫຍັງຊີ້ແມ່ນບໍ່? ບໍ່ ແຕ່ກ່ອນນີ້ຄົນບ້ານນີ້ແບບວ່າ ອັນນັ້ນເຂົາຊ່ວຍເປັນ ເຂົາໄລ່ເປັນພົນລະເມືອງ. ບັດດຽວນີ້ນີ້ໄປກະຄົນມີເງິນເຂົາກະເຮັດເຮືອນ ເຂົາຊື້ສັງກະສີບໍ່ ກະເບື້ອງບໍ່ ອັນນັ້ນ ບັດດຽວນີ້ ເພາະວ່າຜູ້ໃດມີອັນນັ້ນນະ ມີທຶນຮອນ ຖ້າຢາກເຮັດເປັນຫຍ້າຄາ ມຸງຫຍ້າຄານີ້ກໍຊື້ເອົາເອງຫັ້ນແຫຼະ. ອໍ ປັດຈຸບັນເຮືອນມຸງຫຍ້າຄາ ເຮືອນບູຮານແບບດັ້ງເດີມຂອງພີ່ນ້ອງຊົນເຜົ່າຕາລ້ຽງກຳລັງຫາຍໄປໃນແຕ່ລະປີ ເນື່ອງຈາກປະຊາຊົນສ່ວນໃຫຍ່ຫັນມາມຸງກະເບື້ອງ ແລະ ສັງກະສີ ເຮັດໃຫ້ຄວາມສາມັກຄີໃນການໄປກ່ຽວເອົາຫຍ້າຄານັ້ນຫາຍໄປ. ຄອບຄົວທີ່ຍັງຢືນຢັນທີ່ຈະມຸງຫຍ້າຄາຕໍ່ໄປ ຈຶ່ງໜັກໃຈທຸກຄັ້ງເມື່ອຕ້ອງຖ່າຍປ່ຽນຫຼັງຄາໃໝ່. ສຸດທ້າຍແລ້ວ ເຮືອນບູຮານແບບດັ້ງເດີມຂອງພີ່ນ້ອງຊົນເຜົ່າຕຣຽງຈຶ່ງຄ່ອຍໆຫາຍໄປ. ເບິ່ງວິທີການເຮັດນີ້ ເຮັດຢ່າງລະອຽດເລີຍ. ແລະ ອັນນີ້ເປັນເຄືອຫວາຍແມ່ນບໍ່ນີ້? ແມ່ນ. ທຸກຄົນໃຊ້ເປັນເຄືອຫວາຍໃນການເຮັດເປັນໂຕໂຄ້ງໆນີ້ນະ. ຕອນນີ້ເຮົາຈະໄປຫາເຄືອຫວາຍແບບນີ້ຄືຊິຍາກລະ. ຍາກເດ້ ເພາະວ່າເຂົາຍອດມັນ ເຂົາຂາຍ ເຂົາມັກຕັດຫັ້ນນະ. ແມ່ນແຫຼະ. ດຽວນີ້ ແຕ່ກ່ອນມັນບໍ່ມີ. ໂດຍ. ອັນນັ້ນເຂົາບໍ່ໄດ້ຂາຍ ເຂົາ ໂດຍ ສອງມາເຂົາບໍ່ຕ້ອງການນີ້. ໂດຍ. ເຂົາຂາຍຍອດມັນ ເຂົາຕັດ ບັດນີ້ ອໍ ຫາຍາກໆນະ. ແລ້ວເຂົາຄວາຍນີ້ເຮົາເອົາມາໄວ້ເຮັດຫຍັງຢູ່ບັດນີ້ນີ້? ບໍ່ ເປັນຮີດເປັນຄອງເລີຍ. ເປັນຮີດຫວາ? ແມ່ນ ຖິ້ມລະໆກໍບໍ່ໄດ້. ໂອ້. ເຂົາໃຫ້ປະວ່າໃຫ້ເຮັດແບບນີ້ນະ ຮີດ ນັບແຕ່ສະໄໝປູ່ຍ່າຕາຍາຍເຂົາເຮັດແບບນີ້. ອໍ ຖ້າວ່າບໍ່ເຮັດແບບນີ້ມັນຈະຜິດຮີດຜິດຄອງ ເຂົາຈະວ່າ. ອໍ ກໍຄືເວລາເຮົາ ສົມມຸດວ່າເວລາເຮົາແຕ່ງງານ ເຮົາຂຶ້ນເຮືອນໃໝ່ ຫຼືວ່າເຮົາເຮັດພິທີຫຍັງຊະ ຖ້າເຮົາເອົາຄວາຍນີ້ມາເຮັດເປັນອາຫານເປັນຫຍັງນີ້ ເຂົາຄວາຍຈະຕ້ອງເອົາມາໄວ້ເຮືອນແບບນີ້. ແມ່ນ. ເອົາລັກສະນະເອົາມາໄວ້ບູຊາເນາະ. ແມ່ນ. ເປັນລັກສະນະແບບນັ້ນ. ແຕ່ວ່າຖ້າເຮົາມ້າງເຮືອນນີ້ກໍ ປະເພດເຂົາຄວາຍເຮົາກໍປະຕ່າງຫາກ ເຮົາບໍ່ໄດ້ອັນນັ້ນໄປຖິ້ມເດ້. ອໍ ບໍ່ໃຫ້ອັນນີ້ອັນນັ້ນເດ້ ອັນເດັກນ້ອຍຍັງມາຫຼິ້ນເດ້. ອໍ ເປັນຮີດເປັນຄອງ. ມື້ກ່ອນນັ້ນເຮົາເຫັນມັນຈະມີສານຢູ່ກາງບ້ານເດ້ ຕອນນີ້ບໍ່ມີແລ້ວຫວາ? ຈະມີເປັນເຮືອນລັກສະນະແບບນີ້ຢູ່ກາງບ້ານ ແລ້ວເຂົາເຈົ້າມັກເອົາອັນນີ້ໄປໄວ້ກາງບ້ານ ບໍ່ມີແລ້ວຫວາ? ບໍ່. ບໍ່ມີລະ. ອໍ ເປັນເຮືອນຍົກພື້ນຂຶ້ນມາແລ້ວເປັນແບບນີ້ທຸກຄົນ ອະລັງການເດ້. ເຂົາເຈົ້າໃຊ້ຫວາຍໝົດເລີຍໃນການເຮັດເປັນໂຄງອັນມົນໆອ້ອມໆນີ້ ເຫັນໄໝ? ແລ້ວກໍໃຊ້ອັນຫຍ້າຄານີ້ມະຫາສານໃນການທີ່ຈະເຮັດເປັນເຮືອນຫຼັງໜຶ່ງຂຶ້ນມາແບບນີ້. ເຮົາຂໍເບິ່ງໃນເຮືອນກໍໄດ້. ໄດ້ ໄດ້. ຫຍ້າຄານີ້ ໂດຍ ດຽວນີ້ເມັດໜຶ່ງ 20,000 ແຕ່ກ່ອນມີແຕ່ວ່າ 5,000. ໂອ້. ໂອ້ ດຽວນີ້ລາຄາແພງແລ້ວເດ້. ອໍ ໂດຍໆ ສະບາຍດີ. ທຸກຄົນ ອັນນີ້ເປັນເຮືອນ ອັນນີ້ເປັນເຮືອນຄົວບໍ່ ຫຼືວ່າເປັນເຮືອນນອນນຳເລີຍ? ເປັນເຮືອນນອນເລີຍ. ອັນທາງນີ້ຫັ້ນຈະເປັນເຮືອນບ່ອນດັງໄຟເນາະ. ແມ່ນ. ບ່ອນດັງໄຟ ເປັນເຮືອນຄົວ ເປັນຫຍັງ. ໂອ້ ອາກາດໜາວທຸກຄົນ ທຸກຄົນກໍນັ່ງຜິງໄຟກັນແບບນີ້ເນາະ. ແລ້ວກໍທາງພຸ້ນຈະເປັນ ເຂົ້າໃນກໍໄດ້ ທາງພຸ້ນຈະເປັນຫ້ອງນອນເນາະ. ແມ່ນໆ. ອໍ ຂໍອະນຸຍາດເດີ. ບັນຍາກາດແບບນີ້ເລີຍ ອາກາດອົບອຸ່ນຂະໜາດ. ນີ້ແຫຼະ ນີ້ແຫຼະ ປະຊາຊົນຫັ້ນປີ້ງໄຟຂອງໜາວແຮງນະ. ໂອ້. ໜາວແຮງ. ໜາວແຮງເນາະ. ປົກກະຕິກໍໜາວຕະຫຼອດຢູ່ແລ້ວເນາະ ແຖວນີ້ເນາະ. ຢູ່ບໍ່ໄດ້ ເປັນໄຂ້. ແມ່ນໆ. ຊ່ວງປ້າດາວດິນເດີນທາງມານີ້ ເປັນຊ່ວງເດືອນ 7 ເດືອນ 8 ແຕ່ວ່າອາກາດກໍໜາວ ເນື່ອງຈາກວ່າເມືອງດາກຈຶງເປັນເຂດພູສູງ ມີຄວາມສູງກວ່າລະດັບນ້ຳທະເລປະມານ 1,300 ແມັດ ເຮັດໃຫ້ມີອາກາດໜາວເຢັນຕະຫຼອດທັງປີ, ໂດຍສະເພາະຊ່ວງທີ່ມີພາຍຸເຂົ້າ ຈະມີລົມພັດແຮງ ແລະ ອາກາດໜາວເຢັນ. ຊາວບ້ານຈຶ່ງອາໄສການດັງໄຟຝີງ ແລະ ຖືໂອກາດນີ້ຢູ່ຮ່ວມກັນແບບຄອບຄົວຢ່າງອົບອຸ່ນ. ເຈົ້າພໍຈະຮູ້ວ່າສາເຫດເປັນຫຍັງເພິ່ນຈຶ່ງເອົາຫຼັງຄາລົງຕ່ຳ? ມັນອຸ່ນບໍ່? ແມ່ນ. ມັນອຸ່ນແລ້ວລົມບໍ່ພັດເຂົ້າມາເນາະ. ແມ່ນບໍ່? ອັນນັ້ນບໍ່ໃຫ້ອັນນັ້ນນະ ໜຶ່ງ ສອງມາກໍເວລາຝົນຕົກນະ ບໍ່ໃຫ້ ມັນຟາດທາງໃນນະ. ອໍ ຖ້າຝົນຕົກແລ້ວມີລົມຈັ່ງຊີ້ເນາະ ແມ່ນ ລົມອາດຈະພັດເຂົ້າມາທາງໃນຊີ້ເນາະ ແມ່ນ ກໍເລີຍເອົາຫຼັງຄາລົງຕ່ຳແບບນີ້. ຖ້າເຮັດເຮືອນໃໝ່ ເຮືອນແບບນີ້ກໍຕ້ອງຫາຍໄປ ຫາຍໄປແລ້ວເນາະ ຫາເບິ່ງຍາກແຕ່ລະມື້ຫັ້ນນະ. ກໍຄັນມີທຶນຮອນກໍແບບຢາກເຮັດໃຫ້ເດັກນ້ອຍ. ແມ່ນນະ. ຄັນວ່າຢາກມຸງສັງກະເບື້ອງສັງກະສີບໍ່ນະ ໂຕນີ້ນີ້ ໂອ້ ເຮືອນແບບຫາມຸງຫຍ້າຄານປະບໍ່ໄດ້. ບໍ່ມີເຄື່ອງຈັກເຄື່ອງລາງຄືສະໄໝນີ້ນະ. ສະໄໝຕະກີ້ນີ້ເຮົາຖາກ ຖາກເອົາເນາະ ຖາກກັບຄວັນ ຖາກເອົາ. ອັນນີ້ຄືເຮັດ ໄມ້ນີ້ສີ່ຄົນອຸ້ມ ຫ້າຄົນອຸ້ມ. ໂອ້ ບັດນີ້ເຮົາເຈາະໃນນີ້ ແຕ່ວ່າຈັກປີຈັກສະໄໝ ເຄິ່ງໜຶ່ງເຮົາເຈາະ. ໂອ້ ມັນເປືອງໄມ້ຫຼາຍ ກວ່າຊິໄດ້ແຕ່ລະແຜ່ນມາເນາະ. ສອງແຜ່ນນະ ມັນທ່ອນໜຶ່ງ. ໂອ້. ບັດນີ້ສາມແຜ່ນນະ ໝົດບ້ານເຮົາຕ້ອງເອີ້ນຊ່ວຍເຮົາ. ໂອ້ ບັດນີ້ເຮົາກໍຂ້າໂຕໝູໂຕແບະບໍ່. ໂດຍ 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 ເຮົາຕ້ອງມີແນວກິນສູ່ເພິ່ນກິນເນາະ. ເຮົາສະໜັບສະໜູນເຂົາ. ອັນນັ້ນນະ ໃຫ້ເຂົາຊ່ວຍເຮົານະ. ແລະ ຫຼັງຄາເຮືອນແນວນັ້ນແຫຼະ ຄົນມີສາມາດ ຄົນບໍ່ມີ ຄົນສາມາດບໍ່ມີ ໂຕໝູໂຕຄວາຍໂຕງົວນີ້ ເຂົາບໍ່ເຮັດ ເຂົາບໍ່ສາມາດເຮັດ. ໂອ້ ປະຊາຊົນບໍ່ຊ່ວຍ. ໂອ້ ແຕ່ຜູ້ດຽວເພິ່ນເຮັດນີ້ບໍ່ໄດ້. ກວ່າຊິໄດ້ເຮືອນຫຼັງໜຶ່ງນີ້ບໍ່ແມ່ນງ່າຍໆເນາະ. ຊິເບິ່ງແມ່ນ ເດືອນໜຶ່ງກໍຍັງບໍ່ແລ້ວ ສະເພາະແບບ ມັນຫົວມັນນະ. ໂດຍ ຍ້ອນເຮືອນໂຕນີ້ແຫຼະ. ໂອ້ ຍ້ອນເຮືອນໂຕນີ້ຈຶ່ງມີເຂົາງົວເຂົາຄວາຍ ເພິ່ນຕ້ອງຂ້າງົວຂ້າຄວາຍສູ່ພີ່ນ້ອງສູ່ຄົນທີ່ມາຊ່ອຍເນາະ. ເພິ່ນບ່ອນນັ້ນເປັນບ່ອນວາງຖ້ວຍວາງໝໍ້ວາງອີ່ຫຍັງຊີ້ນະເນາະ. ອໍ ແລ້ວກໍທາງນີ້ເພິ່ນມີຊານອີກເດ້ ມີຊານແບບນີ້ ບ່ອນລ້າງຖ້ວຍລ້າງໝໍ້ ບ່ອນໃສ່ນ້ຳອີ່ຫຍັງເພິ່ນຈັ່ງຊີ້ນະເນາະ. ໂອ້ ເປັນເລົ້າຂາວບໍ່? ບໍ່ແມ່ນ. ເປັນ ເປັນແບບກົກເຕົ້ານະ ຢູ່ປ່າມັນເຂົາຕີ ເປັນເຂົາຕີເອົາ. ກົກມັນ ກົກເຕົ້າຢູ່ດົງນີ້. ໂອ້ ໂອ້ ເອົາກ່ອນເດີ. ໂດຍ ໂດຍ ໂດຍ. ໂອ້ ນີ້ຕັດມາຈາກຕົ້ນຕາວເນາະ. ແມ່ນ. ບໍ່ແມ່ນວ່າເຮົາເຮັດຢູ່ເຮືອນ ເປັນແບບຂອງທຳມະຊາດ. ໂອ້ ນ້ຳມັນຈະອອກເປັນສີຂາວໆເນາະທຸກຄົນ. ແມ່ນ ເຮົາເຮັດໂຕຫວານກໍໄດ້ ໂຕຂົມກໍໄດ້. ໂອ້ ຄືຫຼາຍແທ້ ກິນແລ້ວເມົາບໍ່ ຫຼືບໍ່ເມົາ? ຄັນກິນຫຼາຍກໍເມົາ. ຍັງບໍ່ຕ້ອງຢ້ານດອກວ່າ ອັນນັ້ນເປັນອັນນີ້ອັນນັ້ນ ແບບເຂົາວ່າດີ. ກິນອັນນີ້ ອັນນີ້ບໍ່ເປັນກະເພາະ ບໍ່ເປັນອີ່ສັງ ອັນນີ້ມັນລ້າງມາຂະຫຼັງ. ລ້າງມາຂະຫຼັງ. ພີ່ນ້ອງຊົນເຜົ່າຈຽງນີ້ກໍອັດທະຍາໄສດີໄດ໋. ພວກເຮົາຂຶ້ນໄປເບິ່ງເຮືອນເພິ່ນ ເພິ່ນກໍເອົາເຫຼົ້າໝາກຕາວມາສູ່ກິນ. ເຮົາກໍຮູ້ວ່າດອກຕາວທີ່ເພິ່ນໄປປາດດອກມັນເທື່ອລະໜ້ອຍຫັ້ນ ແລ້ວຈະມີນ້ຳຍ້ອຍອອກມາ ແລ້ວກາຍເປັນເຫຼົ້າດອກຕາວ. ທ່ານຜູ້ຊົມ ກິນກໍຫອມໆເນາະ ລົດຊາດກໍຈະອອກແປກໆ ແຕ່ວ່າຄ້າຍໆກັບການກິນເຫຼົ້າ ແຕ່ວ່າບໍ່ໄດ້ປຸກຂະໜາດນັ້ນ. ຕອນທຳອິດປ້າດາບິນກໍລັງເລທີ່ຈະກິນເນາະ ເພິ່ນກໍເລີຍບອກວ່າບໍ່ຕ້ອງຢ້ານ ເພິ່ນຄິດວ່າເຮົາຢ້ານ ແຕ່ວ່າເພິ່ນຊິເອົາອີ່ຫຍັງໃສ່. ດັ່ງທີ່ຫຼາຍໆຄົນຮູ້ຈັກກັນດີເນາະວ່າ ທາງແຂວງເຊກອງ ທາງພາກໃຕ້ຂອງພວກເຮົານັ້ນ ມີການຫຼິ້ນຂອງໃສ່ຂອງກັນຊີ້ນະ. ປ້າດາບິນກໍຢ້ານຊີ້ນະ ໄປເຫັນເຂົາງົວເຂົາຄວາຍ ໄປເຫັນເຮືອນຂອງເພິ່ນກໍເປັນອີ່ຫຍັງທີ່ໜ້າເກງຂາມ ທີ່ໜ້າຢ້ານໄດ໋. ແຕ່ວ່າພໍເຂົ້າໄປແລ້ວເພິ່ນກໍອັດທະຍາໄສດີເນາະ ລົມດີ. ມີຄົນບອກວ່າຖ້າເຮົາຈະຂຶ້ນໄປເຮືອນຂອງພີ່ນ້ອງຊົນເຜົ່ານະ ເພື່ອປ້ອງກັນບໍ່ໃຫ້ເຂົາເຈົ້າຫຼິ້ນຂອງໃສ່ ຫຼືວ່າໃສ່ຂອງຫັ້ນນະ ເຮົາບໍ່ຕ້ອງປົດເກີບເນາະ ກໍຄືໃສ່ເກີບຂຶ້ນໄປເຮືອນຂອງເພິ່ນເລີຍ ເພິ່ນຈະບໍ່ສາມາດໃສ່ຂອງເຮົາ ຫຼືວ່າໃສ່ຂອງຈະບໍ່ເຂົ້າປະມານຫັ້ນເນາະ. ໝູ່ຂອງປ້າດາບິນຄົນໜຶ່ງໄປແລ້ວກໍໃສ່ເກີບຂຶ້ນໄປເຮືອນເພິ່ນເລີຍ. ປ້າດາບິນກໍຢ້ານເນາະ ຢ້ານແຕ່ວ່າເພິ່ນຊິວ່າມັນບໍ່ສຸພາບອີ່ຫຍັງຊີ້ນະ ກໍພະຍາຍາມບອກໝູ່ວ່າປົດເກີບຊະ ປົດເກີບຊະ ໝູ່ກໍບໍ່ຍອມປົດເນາະ ເພາະວ່າຢ້ານແຕ່ເຂົາເຈົ້າຈະໃສ່ຂອງນະ. ອັນນີ້ກໍມ່ວນກໍຕະຫຼົກອີກແບບໜຶ່ງ ແຕ່ສຸດທ້າຍໝູ່ກໍຍອມປົດເກີບ.